ໄດ້ຮັບເບິ່ງຮັບຊົມ. ເວທີພວກເຮົາກຳລັງມີການປັບປຸງ ມື້ວານມື້ຊືນ ແຕ່ຄືນມື້ນີ້ເນາະ ຢ່າງຂຸ້ນຂ້ຽວຂັບຂ້ຽວເຂົ້າສູ່ໂຄ້ງສຸດທ້າຍ. ມີບໍ່ພໍເທົ່າໃດເວລາ ບໍ່ແມ່ນຫາກະມາສ້າງໄດ້ສະໂລແກນນັ້ນ ແຕ່ບັນພະບຸລຸດເນາະ ຕັ້ງແຕ່ສະໄໝຍັງເປັນອານາຈັກສີໂຄດຕະບູນພຸ້ນເນາະ ຕໍ່ມາມາເປັນອັນລາຊະອານາຈັກລາວ ລ້ານຊ້າງເນາະ ຕໍ່ມາເປັນລາຊະອານາຈັກລາວ ຕໍ່ມາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນ ຖືວ່າລຳອັນນີ້ແມ່ນມູນມັງສັງຂະຫຍາ ແລະກໍເປັນໄດ້ຂຶ້ນທະບຽນເປັນຂອງມໍລະດົກຂອງສະຫວັນນະເຂດຂອງຊາດໄປແລ້ວເນາະ ສະເໜີບັນດາທ່ານໄດ້ຮັບຊາບນຳກັນ. ເອົາ ຕົບມືໃຫ້ຜູ້ຂ້າແຈ້ງຂໍ້ມູນດີໆໃຫ້ຟັງເນາະ ຕົບແດ່ພີ່ນ້ອງ ຈະຂໍເຊັກເຣດຕິງ ຂໍສຽງພີ່ນ້ອງທາງປະຕູໂຂງແດ່. ບາດນີ້ພົບກັບນ້ອງສາວມຸກດາວັນ ສັນຕິພອນ ແລະກໍນ້ອງ ສະບາຍດີນ້ອງສາວ ແນະນຳຕົວໜ້ອຍ. ພາກສ່ວນທີ່ຈະສະແດງເປີດພິທີຫັ້ນນະ ຂໍໃຫ້ມາໂຮມກັນຢູ່ພີ້ເດີ ມະຫາວິທະຍາໄລສະຫວັນນະເຂດ. ແນະນຳຕົວໜ້ອຍ. ນ້ອງຊື່ຫຍັງ? ແນວໃດກໍແນວແຫຼະ ມື້ນີ້ເນາະ ບໍ່ມີໂອກາດໄດ້ຊ້ອມອີກກໍໄດ້ ອັນນີ້ເປັນ ຊ້ອມມາຫຼາຍມື້ແລ້ວ ເປັນໜ່ວຍ. ສະບາຍດີຄັບ ແນະນຳຕົວໜ້ອຍຄັບ. ຂ້າພະເຈົ້າຊື່ ສີລະພັນ ສຸລິຍະວົງສາ. ຄັບ ມື້ນີ້ເປັນງານບຸນຫຍັງຄະ? ແນະນຳພີ່ນ້ອງ ເຊີນຊວນພີ່ນ້ອງທີ່ມາທ່ຽວແດ່. ສຳລັບມື້ນີ້ນະ ເປັນງານໃຫຍ່ສຳລັບສະຫວັນນະເຂດ ໂດຍສະເພາະນະຄອນໄກສອນ ພົມວິຫານ ເພິ່ນຈັດງານນະມັດສະການພະທາດອີຫັງ ບຸນກອງເຂົ້າໃຫຍ່. ຄັບ ຈັດຂຶ້ນເລີ່ມແຕ່ມື້ນີ້ຫາຮອດວັນທີ 5 ທັນວາ. ເລີ່ມຕັ້ງແຕ່ວັນທີ 29 ຮອດວັນທີ 5 ເນາະ. ເຈົ້າ ເປັນເວລາ 5 ມື້. 5 ມື້. ຄັບ ມື້ນີ້ຂະບວນແຫ່ມື້ນີ້ມີຈັກຂະບວນຄັບ? ສຳລັບຂະບວນແຫ່ນີ້ຫຼາຍ ມາຈາກ 14 ເມືອງ. ໂອ້ 14 ເມືອງ. ກັບຕຶກນະຄອນໄກສອນເປັນ 15. ໄຮໄລໃນງານມື້ນີ້ເປັນຫຍັງຄັບ? ມື້ນີ້ງານ ໄຮໄລໃນງານທີ່ວ່າດີທີ່ສຸດລະມື້ນີ້. ສຳລັບໃນງານທີ່ນີ້ນີ້ ເພິ່ນວ່າເພິ່ນສະແດງວ່າ ຖືວ່າເປັນເອກະລັກຂອງທ້ອງຖິ່ນຂອງສະຫວັນນະເຂດ. ໂອ້ ຈະມີກິດຈະກຳຫຼາຍຢ່າງ. ຄັບ ໃນງານນີ້ ນອກຈາກພິທີທາງການສາສະໜາແລ້ວ ກໍຍັງມີແຫ່ຜາສາດເຜິ້ງ ແຕ່ຈຸດສຳຄັນສຳລັບໃນງານ. ເອົາ ຕໍ່ໄປນີ້ພວກເຮົາຊິເລີ່ມປ່ອຍເນາະ. ເອົາເສັດສົດໄປໂລດ ອັນນີ້ເດີ ເສັດສົດໄປໂລດເດີ. ໄດ້ເຂົ້າເບິ່ງຢູ່ໃນ ຕຽມ. ມື້ໃດຄັບ ມື້ໃດ? ອາຈານບຸນຊູ ເຈົ້າຈັດຄິວນັກຮ້ອງເລີຍເດີ ໃຜຊິເຂົ້າກ່ອນເຂົ້າລຸນ ເສັດສົດໄປໂລດ ແລະ ຮອດຍາມມີປະກາດກໍຊິປະກາດແຊກໄປນຳ ບໍ່ຕ້ອງນ້ອຍໃຈເດີ ເພາະວ່າພວກເຈົ້າເປັນຄົນດັງຢູ່ແລ້ວ ເຮັດຫຍັງກໍດັງຄືເກົ່າເດີ. ໂດຍ ໂດຍ. ເອົາ ໂດຍ ຮອບຊິເອົາ ໃຜຊິເອົາກ່ອນ ກໍອາຈານບຸນຊູລຽນເລີຍ. ຍິນດີຄັບ ຂອບມົກຂອບໃຈຫຼາຍໆເດີ ອ້າຍຄຳພັນ. ຄັບ ຂອບມົກຂອບໃຈຫຼາຍໆ. ບາຍບາຍ ທັກທາຍທ່ານຜູ້ຊົມຄັບ ສະບາຍດີ ສະບາຍດີ ສະບາຍດີຄັບ.